ສຸກສະຫວັດດີ ສຸຂີຈະເລີນພອນຍາມແລງເດີ ເຈົ້າພາບເຈົ້າສັດທາ. ກໍຂໍຂອບໃຈນຳເຈົ້າພາບເຈົ້າສັດທາທີ່ຮ່ວມອຸປະໂມທະນາ ຜູ້ລະເລັກຜູ້ລະນ້ອຍ ຜູ້ລະຮ້ອຍຜູ້ລະພັນ. ອາຈານກໍໄດ້ໄປຊື້ສີທາອົງຢູ່ນາກປົກນີ້ ພະນາກປົກ ພະປະຈຳວັນເກີດຄົນເກີດວັນເສົາ ສຳເລັດເປັນທີ່ຮຽບຮ້ອຍແລ້ວ. ອາຈານກໍໄດ້ໄປກຽມທາສີພະກະຈາຍ. ຕອນນີ້ຫາກະທາໄດ້ໜ້ອຍດຽວ ສີເບິດ ຍັງອີກປະມານສອງຖັງເດີ ສັດທາຍາດໂຍມ ຜູ້ໃດເນາະຈະເປັນເຈົ້າພາບເຈົ້າສັດທາ ເຈົ້າພາບເຈົ້າສັດທານຳກັນ. ອັນນ່າ ສີທອງອີກສອງຖັງ ແລ້ວກະນ້ຳຢາປະສົມອີກທັງສອງຖັງ. ຂໍເຊີນຈະເລີນພອນເດີ ເຈົ້າພາບເຈົ້າສັດທາ ຜູ້ໃດເປັນເຈົ້າພາບເຈົ້າສັດທາອີກເດີ. ຕອນນີ້ກະຕອນແລງ ບັນຍາກາດດີ ຍັງແຕ່ອົງພະກະຈາຍ ແລ້ວກະພະທາງໜ້າບ່ອນຄຸກຄາມ. ບັນຍາກາດຍາມແລງ ວິວດີ. ພັດທະສິມມາກໍຈະໄດ້ທາສີໃໝ່ນະ ແອວ. ຕອນນີ້ກໍເລັ່ງໃສ່ພະພຸດທະຮູບກ່ອນ ໃຫ້ມັນສຳເລັດຮຽບຮ້ອຍກ່ອນ. ຕໍ່ໄປກໍຈະໄດ້ທາພະພຸດທະຮູບອົງນີ້ກັບໂຕມາ ເພາະວ່າຕອນນີ້ກຳລັງລະດົມສັດທາໃຫ້ມັນຄົບ ຈະໄດ້ໄປຊື້ສີມາ. ຜູ້ໃດຢາກເປັນເຈົ້າພາບເຈົ້າສັດທາ ຊື້ສີມາເລີຍກໍໄດ້ເດີ ຫຼືວ່າບໍ່ມີສັດທາແຕ່ຍັງບໍ່ຄົບກະຕາມກຳລັງຊັບກຳລັງສັດທາ ລະເລັກລະນ້ອຍກໍໄດ້ເດີ. ຫຼືວ່າຜູ້ໃດບໍ່ມີ ຊ່ວງນີ້ບໍ່ມີກະຢ່າລືມກົດໄລກົດແຊແດ່ ເພື່ອພວກຕົນຍາດໂຍມໄດ້ເຫັນນຳກັນ. ຜູ້ໃດຢາກຊ່ວຍກະແຊັດຫາອາຈານເດີ. ຕອນນີ້ກໍໃກ້ຈະສຳເລັດແລ້ວ ຍັງບໍ່ຫຼາຍແລ້ວ ຍັງອີກສອງຖັງ ໜ້າຈະສຳເລັດ ໜ້າຈະພໍຢູ່.